ໄປນອກໆຈັກໜ່ອຍ. ໂດຍ ສຽງດັງກໍຍ່າງອອກໄປນອກໆຈັກໜ່ອຍ. ສະບາຍດີ ສະບາຍດີ ເພາະສະນັ້ນແລ້ວ ພໍ່ແມ່ພີ່ນ້ອງ ດຽວຕ້ອງມາຢືນຢູ່ນອກກ່ອນ. ທຳບຸນ ດີໃຈແມ່ໃຫຍ່ ເອົາຂຶ້ນແລ້ວດີໃຈ. ໄປຢືນຢູ່ນອກຕາມພໍ່ລ້ຽງຈັກບາດຊະກ່ອນ ຈັ່ງຊິເຂົ້ານິມົນເດີ ທ່ານຄູບາອາຈານຂຶ້ນທາງເທິງນະ. ຜູ້ໃດວ່າງທ່ານກໍມາສຽບຕົ້ນສຽບ ອ້າວ ເອົາຕົ້ນເອົາກັນເອົາໄປ ຂຶ້ນໄປຖວາຍບາດ. ຕຽມອອກເດີ ໂຮງທານ ອີກຈັກໜ່ອຍ ເວລາເພິ່ນຖວາຍທານຢຸດສາກ່ອນເດີ ເພິ່ນພາກ່າວທຳຖວາຍທານ ເຮົາຢຸດກິນຢຸດອັນນີ້ສາກ່ອນ. ຈັກໜ່ອຍເຂົາບໍ່ກິນດອກ ເຂົາໂຮງທານມາແຊບ ບໍ່ມີບັນຫາ ແມ່ນບໍ່? ໄດ້ຖ່າຍຕິ ຢ່າຟ້າວ ເກັບໄວ້ສາກ່ອນ. ເກັບໄວ້ສາກ່ອນ. ອ້າວ ຈັກໜ່ອຍ ຈັກໜ່ອຍ ຂຶ້ນໄປເດີ ຂຶ້ນໄປທາງເທິງເດີ. ໜ້າສາລາທາງເທິງ ຂ້າງພຸ້ນເຕັມແລ້ວບໍ່ສາລາ? ຍັງຢູ່ ຍັງຢູ່ ທາງພຸ້ນຍັງບໍ່ທັນເຕັມ ນັ່ງໃຫ້ເຕັມເລີຍແມ່ໃຫຍ່. ນະ ເວລາເຮົາຖ່າຍຮູບຖ່າຍພາບ ມັນຊິງາມອອກມານະ ເປັນໜ້າເປັນຕາບ້ານເຮົານະ. ຫໍລະຄັງ ຫຼືວ່າຫໍກອງນີ້ກໍງາມແລ້ວ ບູລະນະສິດນະ. ໃຜຂີ່ລົດຜ່ານໄປຜ່ານມາ ອອກໃນຂ່າວເດ້ເນາະ ແມ່ໃຫຍ່ເນາະ. ເພາະສະນັ້ນມື້ນີ້ເຮົາໄດ້ມາເຫັນມາຮ່ວມນະ ນີ້ເອີ້ນວ່າເປັນບຸນຄຸນ ເປັນຂອງດີນະ ດີທັງກາຍ ທັງວາຈາ ທັງໃຈນະ. ຕໍ່ໄປກໍຊິໄດ້ຂຶ້ນສູ່ປະລຳພິທີ. ໄປມານັ່ງທາງໜ້າພີ້ເລີຍ. ໂອ້ຍ ພີ່ໆ ມານັ່ງທາງພີ້. ນັ່ງໜ້າພີ້ ນັ່ງໜ້າພີ້ ໄປນັ່ງຫຼັງພະ. ນັກມວຍ ສະຕິທາງໜ້າເດີ ນັກມວຍ. ອັນນີ້ເດີ ສຳລັບທຸກອາຈານທັງລຸ່ມບໍ່ທັນເຕັມຢູ່ເດີ ເພິ່ນນະ ກາບອາລາທະນານິມົນ ຂໍຄວາມເມດຕາອະນຸເຄາະນະ ຂຶ້ນມາປະລຳພິທີ ໃຫ້ພີ່ໃຫ້ນ້ອງນະ ໄດ້ເບິ່ງໄດ້ເຫັນ ເພາະວ່າເພິ່ນບໍ່ຄ່ອຍນະ ບໍ່ຄ່ອຍໄດ້ເຫັນພະຫຼາຍໆນະ. ການທີ່ເຫັນພະຫຼາຍ ນອກຈາກຜູ້ຢູ່ໃນເມືອງໃນນານະ ທີ່ມີວັດວາອາຮາມໃຫຍ່ໆ ພະສົງສາມະເນນຫຼາຍ ບ້ານນອກເຮົານີ້ ໂອ້ຍ ແທບຊິບໍ່ມີນະ. ງານສົບງານຕາຍນີ້ ສອງສາມອົງຍັງຫາຍາກເນາະ ແມ່ເນາະ. ເຫັນຫຼາຍໆ ລຽງເພິ່ນໄດ້ ຮຽກວ່າຄົນແກ່ ຮຽກວ່າຄົນແກ່ເລີຍ ແມ່ນແຕ່ຍັງເປັນເດັກນ້ອຍຢູ່. ອ້າວ ຕຽມ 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 ເບິ່ງແຖວກ່ອນ. ໂອ້ ສົບທີ່ບ່າ ຢ່າຖືສາ ຄົນບ່າ ຄົນບ່າ ເຮົາຢູ່ນີ້ແຫຼະນະ. ນັບເຂົ້າມາ ຢູ່ນີ້ແຫຼະ ເຂົ້າມາໃສ່ແລ້ວ ເຖົ້າແກ່ແລ້ວ ຈະຢູ່ຫັ້ນແຫຼະ ເຈົ້າຫັ້ນ. ບາດນີ້ເຮົາຊິໄດ້ມາໄຫວ້ພະຮັບສິນໄດ໋. ເປັນພິທີກຳທີສອງ ຍັງບໍ່ທັນແລ້ວເດ້ນີ້ງານ. ໂອ້ຍ ຂຶ້ນໄປຕໍ່ປະ. ຍັງບໍ່ທັນແລ້ວ ເຮົາຍັງຢູ່ໃນລະຫວ່າງ ຈະແມ່ນຍັບ ຍັບແລ້ວ ຍັບອີກ. ເອົາໃຈເອົາກາຍມາເຮັດບຸນ ເຂົ້າໃຈບໍ່? ແຕ່ເຊົ້າ ກ່ອນຈະໃຫ້ເຮົາກໍມີໃຈດີ ຕອນນີ້ຢູ່ໃນຂະນະທີ່ກຳລັງໃຫ້ ເພາະສະນັ້ນຮັກສາກຳລັງໃຈຕົວເອງ. ສຽງຄ່ອຍໆເດີ ຢ່າສຽງດັງເດີ ຢ່າສຽງດັງ.